ເສັ້ນທາງອັນຕະລາຍເດີພີ່ນ້ອງເດີ. ແກ່ເຂົ້າກັບບ້ານ ແກ່ເຂົ້າກັບບ້ານ. ສະບາຍດີເດີທຸກຄົນ ຍາມມື້ເຊົ້າເນາະ ພາບບັນຍາກາດຍາມມື້ເຊົ້າ ພຸ້ນຕາເວັນກຳລັງຂຶ້ນຢູ່ທາງຫຼັງ ຖຽງນານ້ອຍ ກະທ່ອມນ້ອຍ ຄອຍນາງ. ມື້ນີ້ຊິພາພີ່ພານ້ອງມາປັ່ນເຂົ້າເນາະ ເອົາລົດມາປັ່ນເຂົ້າ ກັບພາບບັນຍາກາດແຕ່ເຊົ້າໆ. ນີ້ກ່ອງເຂົ້າເຮົາ ກ່ອງເຂົ້ານ້ອຍເດີ ບໍ່ແມ່ນກ່ອງເຂົ້ານ້ອຍຂາແມ່ເດີທຸກຄົນເດີ. ເອົາ ພາບບັນຍາກາດຕອນຍາມມື້ເຊົ້າເດີ. ເດ້ ນີ້ແຫຼະ ມື້ນີ້ຊິພາມາປັ່ນເຂົ້ານີ້ເດີພີ່ນ້ອງເດີ. ເອົາ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ ພີ່ນ້ອງເບິ່ງນຳກັນເດີ. ນີ້ເນາະ ໜ້ອຍຫຼາຍສ່ຳໃດກໍເບິ່ງນຳກັນ. ໄດ້ບໍ່ຈັກຊາວໜຶ່ງເນາະ ໄດ້ຈັກ 20 ເປົານີ້ກໍໂອເຄ. ພາບບັນຍາກາດເນາະ ໃຫ້ເບິ່ງ ນີ້ ອັນນີ້ໝໍຂີ້ດື້ ອັນນີ້ນະ ນີ້ໝໍຂີ້ດື້ກວ່າໝູ່ນີ້ນະ. ພຸ້ນ ພຸ້ນ ໄອ້ນັ້ນນະ ຍັງຢູ່ໃນຄອກພຸ້ນພີ່ນ້ອງ. ໄອ້ນີ້ອອກມານອກພີ້ລະ ຈອມຂີ້ດື້ ອັນນີ້ນະ ຈອມນີ້ນະ. ໝູ່ເຂົ້າໃນຄອກບໍ່ຍອມເຂົ້າ. ເບິ່ງ ພາພີ່ນ້ອງໄປເບິ່ງເຂົ້າເບິ່ງນ້ຳເດີ. ເບິ່ງເຂົ້າເນາະ ບໍ່ແມ່ນເບິ່ງນ້ຳໃດ ເບິ່ງເຂົ້າ. ມັນຊິນັ້ນບໍ່? ໂອ້ ບໍ່ເຫັນ ບໍ່ເຫັນ. ເຂົ້າຍັງບໍ່ທັນໄດ້ກ່ຽວກໍມີ ພີ່ນ້ອງເອີຍ. ນີ້ເດີ ເອົາ ລົດໄຖມາແລ້ວພີ່ນ້ອງ ເຄື່ອງປັ່ນມາແລ້ວ ເຄື່ອງປັດເຂົ້າມາແລ້ວເດີ. ນີ້ນະ ກຳມະກອນນີ້ນະພີ່ນ້ອງເອີຍ ນີ້ກຳມະກອນນີ້ ເຊົາເປັນນາຍພານແລ້ວ ມື້ນີ້ມາເປັນກຳມະກອນມື້ນີ້. ນຳໄໝ ເປັນນຳໄໝ? ແອບ ແອບ ໂອ້ ແອບ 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 ວ່າຊັ້ນ. ໂດນ ນົກຂີ້ເຫຍື້ອຮ້ອງຢູ່ເລີຍ ນົກຂີ້ເຫຍື້ອຮ້ອງ. ຖົງມືກໍບໍ່ໄດ້ມາເດ້ມື້ນີ້ນະ. ຄືບໍ່ມາ? ລືມ ເມຍຈັດໂພດນາ. ໂອ້ ແງບເອົາ. ໄປເມຍ ເປົານີ້ກໍມັນເປັນເຮຍເປົາຢູ່ພຸ້ນຫວານີ້. ເຮຍກໍຊິເຮຍຢູ່ແຖວນີ້ແຫຼະ ວົນເຂົ້າປ່າມານີ້ແຫຼະ. ມັນເບົານີ້ ມັນເບົາເນາະ. ເອົາຢູ່ວ່າລະ ຢູ່ຫຼານເພິ່ນເອົາຂຶ້ນວ່າລະ ໄມ້ກໍເກາະແດ່. ຢຽບເບິ່ງກະຮູ້ໂລດນະ ໝາກເຂົ້າຫຼາຍ ໝາກເຂົ້ານ້ອຍ ແມ່ນຕຶກໂລດ ໝາກເຂົ້າຫຼາຍ. ຂຶ້ນເບິ່ງ ຍໍເບິ່ງຮູ້ເນາະ ເບິ່ງ 30 30 ໄດ້ບໍ່ 30 ອະ? ມັນກໍຂຶ້ນຢຽບເບິ່ງກໍໄດ້. ຍໍເບິ່ງ ມັດສອງມັດນີ້ໃຫ້ກັນ. 27 ວ່າ 27 ນະ ຄືວ່າລະດັບ 30 27 27 ລົງມາແລ້ວແມ່ ເອີຍ ເອົາ ຄັບ ປົນ ແກ້ມາມັດໃສ່ເນາະ ມັນປ້ອນເນາະດຽວນີ້. ເອົາກ້ອງໄວ້ແວັດເອີຍ ຕັ້ງກ້ອງກໍຕັ້ງຕາຍມັນ ນີ້ໄປລົງເຟສລົງເຮີຍ. ຕູດລັກຂະໜາດຂຶ້ນນະສິງ ຕູດລັກຂຶ້ນ ຕູດໄມ້ຂຶ້ນຊະ. ລົງມາກໍໄດ້ ເອົານະ ໄດ້ຫວາ ເອົາມາກ່ອນ ຕ້ອງມັນຈະຄ່ອຍແປງກໍໄດ້ ເອົາຂຶ້ນກໍໄດ້ນະ ຂຶ້ນໄປຖຽວນະ ຂຶ້ນໜ້ອຍໜຶ່ງ ຂຶ້ນໄປນະ ລຸກຂຶ້ນມາເລີຍນະ ປັ່ນໄວ້ສີກິນຊື່ໆ ຂຶ້ນມາ ປັ່ນໄວ້ສີກິນ ສີກິນຊື່ໆ ວ່າຕົວນີ້ ຈັບໄວ້ເດີ ໄມ້ກິນ ຈັບ ຕົວຂຶ້ນ ຄົນຂຶ້ນນຳ ບາດນີ້ ເປະໂລດນະ ລັກໃຫຍ່ແທ້ນະ. ຜູ້ຈັດການເພິ່ນນັ່ງຖ້າແລ້ວນີ້ ເພິ່ນຊິຖ້າຈັດການເດ້ ເສື້ອສີຂຽວເດີ ຜູ້ຈັດການເດີ. 150 150. ກໍເຂົ້າສ່ຳນີ້ໄດ້ 150 ນີ້ກໍງຶດເທົ່ານັ້ນແຫຼະເວີຍ. ອ້າວ ເລີ່ມສະຕາດ. ອອກແລ້ວ. 24 ແລ້ວ ເຕັມໜ້ອຍດຽວໜຶ່ງ. ເສັ້ນຍາວໄປຫິ້ມຕາຍຊິເນາະ ວັນນີ້. ໂອ້ ຫ້າມກັນ ເສັ້ນຍາວອະ ເປົ້າໃຫຍ່ພຸ້ນນະ ແບກຍາກ. ສະຫຼຸບໃຫ້ເບິ່ງເດີພີ່ນ້ອງ ໄດ້ 24 ເປົ້າ. ເປົ້າສ່ຳລົດປັ່ນຢູ່ວົງນັ້ນ. ຍັງບໍ່ບອກ ເອົາແບບນັ້ນໃສ່ຫາ ຢູ່ນີ້ກໍມີ. ນີ້ ຮະ ນີ້ຄິດຍາກແບກຂຶ້ນເຮືອນນະ. ໂອ້ໂຫ ໃຫຍ່ໂພດວ່ານີ້. ບໍ່ໃຫຍ່ດອກ ໄດ້ແລ້ວສ່ຳນີ້ນະ. ໃກ້ນີ້ນະ ຫຼຸດສອງເປົາ ຫຼືສາມເປົາ. ມາກິນເຟືອງແລ້ວອັນນີ້ນະ ຄົນອັນນີ້ມາກິນເຟືອງແລ້ວ. ມາເຮັດຫຍັງ ນຳມາເຮັດຫຍັງ? ໄອ້ເຈັນ ໄອ້ເຈັນສະຫຼາດ ເລືອກສະຫຼາດນຳຜົມເວີຍ ໄປຄົນແດດເອີຍ. ໄປຮ້ານຕໍ່ໄປນີ້ກະຮົ່ມ ນີ້ ເອົາ ຮ້ານອັນພີ່ນ້ອງນີ້ນະ. ຈັກອັນນີ້ບໍ່? ໂອ້ ໄປບໍ່ໄດ້ນີ້. ສຳລັບຄລິບນີ້ເດີພີ່ນ້ອງເດີ ຕົວນີ້ນີ້ມັນກໍໄປໄດ້ແລ້ວແຫຼະ ອອກ ຖືວ່າສຳເລັດເນາະ ຄລິບນີ້ ຖືວ່າປັ່ນເຂົ້າໃຫ້ພີ່ໃຫ້ນ້ອງເບິ່ງ ລຸ້ນນຳກັນ ລວມທັງໝົດໄດ້ຢູ່ 24 ເປົາ. ເອົາໄວ້ໃຫ້ງາມໄວ້. ຖ້າມັກກໍກົດໄລ ຖືກໃຈກໍກົດແຊ ຝາກຕິດຕາມນີ້ເດີ ສົມບັດ Channel.